ມ້ບ້ານມື. ສຳພັງເຂົ້າຫຼາມ. ນາ ນາ ຄືວ່າເຮົາກະມາລາມຈັກໜ້ອຍ ໄຟຈະລຸກ ແລ້ວກໍ ດຽວເຮົາໄປເບິ່ງນຳ ລຸ້ນນຳບ່າວສິນບາດນີ້. ອໍ ຂະຫຼຳນີ້ນະ ຂະຫຼຳເປັນບ່າຍ. ກາບສະບາຍດີ ແລະ ສະຫວັດດີ ຜູ້ຕິດຕາມ ແລະ ຮັບຊົມ. ແຕ່ວ່າມື້ນີ້ນະ ຂ້ອຍມາດ່ານ ມາພ້ອມທີມງານຂະບໍມອນ ແລ້ວກະຕອນນີ້ກະປະມານ 10 ໂມງ 11 ໂມງນະ ທີມງານເຮົາກໍເລີຍຈະພາດຽວນີ້ໄປຢາມກັບນະພີ່ນ້ອງ. ເປັນແນວໃດກໍຝາກໄປເບິ່ງ ຕິດຕາມໄປເບິ່ງນຳກັນເດີພີ່ນ້ອງເດີ ວ່າແຕ່ຂ້ອຍໄປຢາມກັບພ້ອມທີມງານ ແລ້ວກໍມັນຊິໄດ້ຫຼືບໍ່ນະ. ແລ້ວຕົກຫອນ ຈັກຖືກບໍ່ຖືກດອກວ່າມັນຕົກຫອນ. ຊິເລີ ໜູຫວາຍ ເດ້ ໜູຫວາຍແລ້ວນະ ຫຼັງແລກ ຫຼັງທີສອງ ຫຼັງທີສອງ ຫຼັງທີສອງ. ໜູຫວາຍ ມີຊື່ຢູ່ ມາແລ້ວເດ້ບໍ່? ກຳລັງເຮົາພະຍາຍາມ ບໍ່ຖືກຫຼັງນີ້ນະພີ່ນ້ອງ. ຄືກັດພັດໝົດເນາະ ກັດນີ້ ຕົວເຈາະ ຕົວເຈາະຄືເກົ່າ. ບໍ່ໝານແລ້ວຊຸດນີ້ ຫຼັງທີສາມທີສີ່ ໄດ້ໜູຕົວໜຶ່ງ. ປາຍເນາະ. ນະ ອັນນັ້ນໄຂ່ຊື່ລະ ແມງວັນໄຂ່ຊື່ລະ. ບາດນີ້ຍັງຈັກຫຼັງບາດນີ້? ຍັງ 20 ປາຍພຸ້ນເດ້ ຍັງ 20 ປາຍພຸ້ນ. ໂອ້ ຍັງຫຼາຍອີ່ຫຼີຂອງເຮົານີ້. ໄປ ທີມງານເຮົາກຳລັງຍ່າງເດີນທາງໄປຕໍ່ພີ່ນ້ອງ ຫາກໍໄດ້ສອງໂຕ ຫ້າຫຼັງ. ໂກນ ໂກນ. ໂອ້ ທຸກຄົນ ຄືວ່າທີມງານເຮົາພາດຽວມາຢາມກັບ ມື້ນີ້ກໍໄດ້ລະສາມໂຕ ກະແລັບນັ້ນມີຫົກຫຼັງ ປະມານສາມເນາະ ກະແຕ. ໂອ້ ທຸກຄົນ ຄືວ່າຕອນນີ້ຖືກກະແຕແລ້ວບາດນີ້ ໄດ້ສີ່ ໄດ້ສີ່ໂຕ ສີ່ໂຕ ໜູສາມ ກະແຕໂຕໜຶ່ງ. ນະ ນະ ໜູຂາວອີກແລ້ວ. ໝົດຫ້າລາຍແລ້ວພີ່ນ້ອງເອີຍ. ຂີ່ລໍຄົນສະແດງວ່າ ເຮົາກໍຍ່າງຕາມທາງໄປນີ້ ເພາະວ່າເຮົາໄດ້ເຊີຂ້າງທາງນະ ມັນຈະໄດ້ຫາຢາມສະບາຍ ມັນຈະບໍ່ຫຼົງນະພີ່ນ້ອງ ກະແລັບມັນຫຼາຍ. ຫົກໂຕລະ ເອີ ຫົກໂຕ ມີແຕ່ໜູຫຼາຍເນາະ. ມີແຕ່ກະແຕໂຕດຽວ. ທີເກົ້າລະ ຄືບໍ່? ໝານອີກລະ. ອໍ ໝານອີກແລ້ວພີ່ນ້ອງເອີຍ. ພວກໝານໜູຫວາຍແທ້ບັດນີ້ນະ ຫົກໂຕ ເຈັດໂຕວະ. ໂອ້ ໝົດກິນນັ້ນນະ. ໂອ້ ໝຸນມາແລ້ວນັ້ນນະພີ່ນ້ອງເອີຍ. ໄປ ເຮົາໄປກ່ອນ ຢາມ ເຮົາໄດ້ຢາມເກົ້າຫຼັງ ໄດ້ຫົກໂຕ. ບາດນີ້ເຮົາໄປຢາມອີກຫຼັງໃໝ່ ມັນບໍ່ຖືກເມື່ອກີ້ນີ້ ເຮົາໄປຢາມຫຼັງໃໝ່. ໜູຫວາຍກັບໜູຂາວ ເລັກໂຕ ເລັກໂຕ ໄດ້ສາມໂຕ ແລັບສາມດາວ ຖືກຈົນໝົດເລີຍ ຖືກຈົນໝົດ ສາມໂຕ ມີແຕ່ໜູຈົນໝົດນະ. ອໍ ໜູຫວາຍໄດ້ແລ້ວນະ ໜູຫວາຍນີ້ຫຼາຍເດ້. ໜູຫວາຍ ມາໂບກເຄື່ອງຂອງເຮົາເນາະ. ໂອ້ ນີ້ ໃຜໄດ້ຫຼາຍນີ້ ໃຜໄດ້ຫຼາຍ ໃຜໝານ. ສາມດາງໄດ໋ ອ່ະ ຫິວ ເຊີສາມດາງ ເກັບຖືກໝົດ. ເອີຍ ໂອເຄ ເປັນເຮົາບໍ່ທອດຫິວບັດນີ້ນະ. ມີແຕ່ໜູ ໜູກັບກະແຕ ກະແຕໂຕດຽວ ຕາຍເດ້ ໜູຫວາຍໂຕໜຶ່ງເທົ່າຫານັ້ນ ເອົາ ດຶງລັອກເອົາ. ມັນຫາກະຖືກໂຕນີ້ເນາະນະ ຫາກະຖືກເດ້ ໂຕນີ້ຍັງໃໝ່ຍັງອຸ່ນຢູ່. ໝານແທ້ເນາະ ກະແຕສອງໂຕ ແຕສອງ ອັນນີ້ໜູຈະໝົດກາຍພັນ. ໜູຫວາຍ ໜູເທົາຂາວ. ນີ້ຖືກແລ້ວເດ້ພີ່ນ້ອງ ນີ້ກະແຕ. ໂອ້ ໂຕໃຫຍ່ແທ້ໆ ພີ່ນ້ອງ. ເຫັນກະແລັບເຮົານັ້ນ ເຫັນກັບເຮົາ ມັນກໍເລີຍກິນກັບເຮົາ. ເຮົາມາຢາມກະແລັບຫຼັງນັ້ນກໍຖືກກະແຕພີ່ນ້ອງ. ໂອນ ມີຫິວດັງຢູ່ບໍ່ໂອນ? ຫາມດູ ໝາເຮົາກໍຮູ້ຈັກຮອດກຶດ ກະແລັບກໍເຫັນບາດນີ້ ຫຼັງສຸດທ້າຍບໍ່? ຈະບໍ່ຕີນຫາກະແລັບຈົນໝົດ ຫ້າຄົນຫາກະແລັບບໍ່ເຫັນ. ຄືວ່າເຮົາມາຢາມກະແລັບນີ້ກໍ ກະແລັບຫຼັງໜຶ່ງກໍໄດ້ເຮ ແລ້ວພາດຽວຫາແລ້ວກໍເຫັນແລ້ວ ຖືກໜູສະໂປມື. ຄົນ ເຮົາໄດ້ຢາມກັບມາກໍແລ້ວ ຄົບແລ້ວເນາະ. ເອົາມາໝົດແລ້ວບໍ່ທອດ? ຍັງອີກປະມານສອງສາມຫຼັງ ຍັງອີກສອງສາມຫຼັງ. ໄດ້ຈັກໂຕເລີຍ ນັບເບິ່ງດູ? ປະມານ 10 10 12 12 ໂຕ. ກະແລັບຈັກຫຼັງ? ກະແລັບ 20 20 ຫຼັງ ໄດ້ 10 ໂຕ ຖືວ່າໝານຢູ່ເດ້ເນາະ. ໝານໄດ້ດອກ ມີກະແຕ ນະ ສອງໂຕກະແຕນີ້ ໂຕນ້ອຍໂຕໃຫຍ່ ສາມໂຕກະແຕເນາະ. ແຕສາມໂຕ. ໜູຫວາຍເຮີ້ຍ. ໝານແທ້ ໝານແທ້ ຈະມາຊຸນີ້ ເຮົາເວົ້າໄດ້ນະ ເຮົາມານະໝານແລ້ວນະ. 16 ໂຕ ໝານດີເນາະ. ໝານ ໝານຮອບນີ້ ໝານແລ້ວ ໝານແລ້ວ. ຫາກິນແຕ່ເກົ່າຍາກ. ຢ່າກິນລູກໄມ້ລະບາດນີ້ພີ່ນ້ອງເອີຍ ເພາະວ່າຕອນນີ້ກໍຝົນກຳລັງຕົກພີ່ນ້ອງເອີຍ ຝົນກຳລັງຕົກພີ່ນ້ອງ ຕອນນີ້ ຍາມກັບບໍ່ທັນໄດ້ແລ້ວຊັ້ນນະ ກຳລັງຍັງປະມານສອງສາມຫຼັງ ເພາະວ່າໜູເຮົາກໍໄດ້ຫຼາຍແລ້ວນີ້ 10 ປາຍໂຕແລ້ວນະພີ່ນ້ອງ ເພາະວ່າມັນຈະບໍ່ໄດ້ກິນໜໍ່ໄມ້ລະບາດນີ້ນະ ພໍໄດ້ກິນລະບາດນີ້ ບາດນີ້ກໍຝົນກໍຕົກນະ ໜູເຮົາກໍໄດ້ 10 ປາຍໂຕ ໝານແລ້ວ ມາຢາມແກັບກັບຊ່ວງນີ້ ຖືບໍ່? ຖືກະແຕ້ບໍ່? ກະແຕ້. ໂອ້ ເອົາ ທຸກຄົນ ຄືວ່າຕອນນີ້ກໍຝົນກຳລັງຕົກ ເພາະວ່າທີມງານພວກເຮົາກໍເລີຍຢາກໄປຫາທີ່ພັກຝົນນະພີ່ນ້ອງ ໄປຫາຖ້ຳກ່ອນ ກຳລັງກວດກາເບິ່ງໜູໄດ້ຈັກໂຕນີ້ນະ. ເຈົ້າ ທ່ານໄດ້ນັບບໍ່? ຍັງ ຈັດ ສອງ ສາມ ສາມໂຕ ສີ່ໂຕ ສີ່ ກະແຕສີ່ໂຕ ກະແຕສີ່ໂຕ ກາຍຫາໜູທັງໝົດ ຫົກ ເຈັດ ເຈັດ ແປດ ເກົ້າ 10 11 12 13 14 15 ຕອນນີ້ນະ ຝົນກຳລັງຕົກພີ່ນ້ອງເອີຍ ແຕ່ເຮົາກໍເລີຍມາພັກຫຼົບຝົນຢູ່ທີ່ຖ້ຳນີ້ນະ ຖ້າຝົນຕົກເອີ້ນລະເຮົາຈັ່ງໄປຫາດອນພັກໃໝ່ ແລ້ວກໍໄປຈີ່ໜູກະແຕທີ່ເຮົາໄດ້ມານະພີ່ນ້ອງເອີຍ. ຕອນນີ້ນະ ກໍໃຫ້ພີ່ນ້ອງເບິ່ງຝົນຕົກທຳມະຊາດກ່ອນ ຄືວ່າຕອນນີ້ກໍພວກເຮົາກໍຢາມກະແລັບມານະ ເຮົາກໍເລີຍເຮົາມາພັກຢູ່ຖ້ຳນີ້ນະ ເພາະວ່າຝົນຕົກຕອນນີ້ປະມານ 11 ແຮງເຕີບເດ້ພີ່ນ້ອງເອີຍ ຝົນນະ ນ້ຳໄຫຼຕາມຂີ້ຫີນລົງມານະ. ໜູແລ້ວ ເອົາແຕ່ກະແລັບແລ້ວລະ ກະແລັບກໍມັດເປັນຮຽບຮ້ອຍ ໄປເຊີຍບໍ່ມະແລງ? ເອີ ຄັນຝົນຕົກ ຢ່າຕົກເດີ ໄປ ເອົາໄປເກັບໃສ່ຖົງ ເຮັດໂຄກ່ອນ ບັດນີ້ຢ້ານມັນເນົ່າ. ຊັ້ນກູແນະນຳລົງເທີ ນຳລົງໃຫ້ພົງ ລັດມັນໄປແຖວນີ້ໄດ້. ຝົນກໍຢ່າຕົກແລ້ວພີ່ນ້ອງເອີຍ ທີມງານຂອງພວກເຮົາກໍກຳລັງຈະໄປຫາບ່ອນພັກໃໝ່ ໄປຫາຖ້ຳໃຫຍ່ໆນະພີ່ນ້ອງ ຖ້ຳອັນນັ້ນລະ ເພາະວ່າມັນໝົດຫຼາຍຄົນ ຖ້ຳໂຕນີ້ນະ ມັນພໍໄດ້ແຕ່ຢືນເຊົາຝົນຊື່ໆນະ. ເຮົາກໍມາຮອດກາງດ່ານກໍໂຊເລກັນເດ້ພີ່ນ້ອງເອີຍ ໂຊເລໄປເຊື່ອຖ້ຳ ເພາະວ່າຖ້ຳທີ່ເຮົາຈະໄປນະມັນໄກນຳ ມັນກໍບໍ່ສົມບູນ. ວັນນີ້ເຮົາກໍເລີຍ ຍາມນີ້ກໍເຮົາກຳລັງຈະລັດໄປເຊື່ອຖ້ຳ ມາຮອດນີ້ກໍມັນເປັນຫ້ວຍເດ້ພີ່ນ້ອງ ນ້ຳກຳລັງໄຫຼໂຈກ ເພາະຝົນຕົກ ເມື່ອກີ້ນີ້ຝົນຕົກແຮງພີ່ນ້ອງ ນ້ຳຕົນວຶ້ນໆເລີຍ. ໂອ້ ໄມ້ທີ່ງາມເລີຍ ໂກນ ແນ່ໆ ມີໂກນແນ່ເຮີ້ຍ ແນັດ ມີໂກນມາເລີຍ. ຈຸບ ຈຸບ ໂອ້ ຈຸບ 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 ເປັນແນບໆ ງູເດ້ເຮີ້ຍ ລະວັງເດີ ງູເດີ. ໂອ້ ປີເຕີເດ້ ປີເຕີເດ້ ມີງູເດ້ ບໍ່ມີ ຫັກໄປແລ້ວເສຍເນາະ. ຕັດໄປເຮັດທີ່ພັກໄດ້ເລີຍຈ້ະ. ໄປຊື້ນີ້ເນາະ ເຮົາກຳລັງເອົາໄມ້ກະໂຕນໄປເຮັດທີ່ອາໄສເຮົາ ເຮົາເຮັດໝໍ້ ແລ້ວກໍເຮັດຖ້ວຍ ເພາະວ່າເຮົາບໍ່ໄດ້ກຽມເຄື່ອງມາພຽງພໍນະ ເພາະມາເຮົາມາຫາຢາມກັບຈັ່ງຊີ້ນະ ບ່ອນພັກເຮົາກໍຢູ່ໄກ ເຮົາກໍເລີຍເອົາໄມ້ນີ້ລະໄປເຮັດແຕ່ງຢູ່ຄົວກິນເຮົານະ. ກຳລັງຈະແບະໄປແລ້ວພີ່ນ້ອງ ໄປ. ມາທຸກຄົນ ພວກເຮົາກະໄດ້ມາຮອດພັກ ຮອດຖ້ຳແລ້ວນີ້ ທີ່ເຮົາຊິຈະພັກຢູ່ຖ້ຳນີ້ ທີມງານເຮົາກໍເລີຍແຍກຍ້າຍກັນຫາຟືນ ແຕ່ວ່າທ່ອນເພິ່ນກໍເຍາະຕັນນ້ຳເວັ້ນ ເພາະວ່າເຮົາຊິໄດ້ລ້າງໜູລ້າງກະແຕນະພີ່ນ້ອງ. ຄັກເລີຍເດ້ພີ່ນ້ອງ ຢູ່ເນີພວກແຫ້ງເຕັກ ເປັນຂີ້ຫີນຄຶກຄືນເລີຍ ທຳມະຊາດ ມີແຕ່ປ່າໄມ້ຂຽວງາມເລີຍນະ ເພາະວ່າມັນມີອັນປົງທີ່ເຫຼືອຢູ່ເທິງພຸ້ນ ມີແຕ່ນ້ຳ ມີແຕ່ທີ່ເຫຼືອທັງໝົດ ສາຍນ້ຳມັນຈະໄຫຼລົງໄປແຖວນີ້ແຫຼະພີ່ນ້ອງເອີຍ. ກ່າຍໆໄວ້ໃຫ້ມັນແຫ້ງນະ ບໍ່ຕ້ອງນັ້ນກໍບໍ່ເປະແລ້ວ ໝໍ້ມັນຢູ່ຖ້ຳ ເຮົາພົງໄປແລ້ວພີ່ນ້ອງເອີຍ ຕອນນີ້ ຄືແບບໝູນອນ ເພາະວ່າເຮົາຊິຈີ່ໜູເຮົາ ໄຟກຳລັງຄວັນກຸມເກີຢູ່ຖ້ຳນະພີ່ນ້ອງ ເພາະວ່າມັນຝົນຕົກ ແລ້ວກໍຢ່າ ເຮົາກໍເລີຍມາພັກທີ່ຖ້ຳ ຕິດແລ້ວບັດນີ້ ພີ່ນ້ອງ ນີ້ບໍ່ ພີ່ນ້ອງ ພີ່ນ້ອງ ນັ່ງ ນັ່ງ ເກັບໄມ້ເນີ ຕົວມັນເຮົາ ມາກະທີມງານຂອງໄທເຮົາກະເລີຍຈີ່ໜູແລ້ວ ພີ່ນ້ອງເອີຍ ນີ້ ໄດ້ແລ້ວຈັກໂຕລະ? ເອົາມາຊິງກັນໄປ ຄົນລົງຫຼາຍແໝ່ພວກມຶງ ຄວັນໄປໄປນັ້ນມັນອາຍຄວັນເນາະ ນີ້ ພຸ້ນນີ້ ພີ່ນ້ອຍນ້ຳຍ້ອຍພະລາດ ນີ້ເດ້ ໂຕະເດ້ ເອົາຟືນມາເລີຍເດີມອນເດີ ນີ້ເດ້ ມີຕາລັກໂລຍ ເປັນຕາມີຫອນເດເນາະ ໂອ້ ລົມພັດເທີຄັກແລ້ວບາດນີ້ ເຮັດເລີຍປີ້ງນະ ເຮັດເມນູພີ່ນ້ອງ ໄດ້ລາມນົກໃນເຊີເຮີ້ຍ ອັນນີ້ໝູເລີນໆ ຂອງເຢຍຈະລ້ານປະ ເລີຈິດໃຈ ເອົາມາກິນຢູ່ກາງດ່ານເຮີ້ຍ. ດີແລ້ວລະບໍ່? ເອີ ດີແລ້ວລະໄດ໋ ຍັງສອງໂຕ ໂຕຄົນ ຖືວ່າເຮົາກະຈີ່ແລ້ວລຽບຮ້ອຍບາດນີ້ ໜູ 16 ໂຕ ແລ້ວກະເຮົາກະເລີຍເຢາະມາຈີ່ນີ້ ແລ້ວກະແລ້ວ ແລ້ວກະເຮົາຊິລົງໄປຊະບາດນີ້ນະພີ່ນ້ອງ ຊະແລ້ວກະເຮົາຊິເຮັດກິນ ແລ້ວກະເມນູເຮົາຊິເຮັດມື້ນີ້ກະບໍ່ມີເພິ່ນເລີຍນະພີ່ນ້ອງເອີຍ ລາມສະໝຸນໄພ ກະແຕບໍ່? ເຮັດກະແຕບໍ່? ເອີ ກະແຕສີ່ໂຕນັ້ນແຫຼະ ກະແຕສີ່ໂຕ ເພາະວ່າເຮົາຊິ ເພາະວ່າກະແຕມັນເປັນແຊບເດ້ ເອີ ເນື້ອມັນຈະແຊບກວ່າໜູເນາະ ເອີ ໜູມັນຈະກຸຍ ໝໍແນັດເພິ່ນກຳລັງ ເອົາໄປລະ ຖອນເອົາໄປລ້າງລົງ ໄປໃສ່ກ່ອນ ໂອ້ຍ ໃສ່ຢູ່ໂຫ້ຍພີ່ນ້ອງເອີຍ ເອີ ດຽວຈະໃຫ້ມາເອົາອີກມັນບໍ່ເບິດ ໄປເກັບເອົານີ້ລົງໄປລ້າງພີ່ນ້ອງເອີຍ ມາໄຟຈືດແລ້ວບາດນີ້ ລ້າງນີ້ເລີຍນະ ເອົາສະບາຍມັນຫຼາຍ ແດງພຸ້ງພ້ອມນີ້ ໄດ້ລ້າງ ປະເດັດເອົາໃຫ້ເພິ່ນ ແດງພ້ອມແລ້ວເນາະ ປ່ຽນສີໂລດ ອັນນີ້ກໍພໍໄດ້ຊອຍໄດ໋ ເວລາກະແລັບບໍ່ເຫັນຫຍັງເລີຍ ນີ້ ມາຂະຫຼຳມັນກໍ ເອົາໄປດອງເຫຼົ້າກິນນີ້ເນາະ ມັນເມີເບີເດ້ ເມົາເດ້ ໂອ້ ຈ້າມເວັດ ເອີ ຢາກກິນກໍກິນ ມາຂະຫຼຳມັນຢ່າຖິ້ມເດ້ ລາມກິນ ຂອງແຊບ ແປະໆ ເຮົາຈ້າມເອົາ ໂອ້ ມີແຕ່ໂປ້ ໜູກະແຕກິນນະ ໂປ້ຜູ້ສະຫຼາມ ສາມໂຕພໍບໍ່? ອັນເລີຍ ເອີ ລະຟັກ ຕອນນີ້ກໍເຮົາກຳລັງຟັກ ນີ້ເຮັດກິນ ກິນງ່າຍນີ້ພີ່ນ້ອງ ເຮົາຊິລາມກະແຕນີ້ແຫຼະ ກິນງ່າຍນີ້ ລາມເຊີສະໝຸນໄພ ຕາມທຳມະຊາດ ຕາມກາງດ່ານເລີຍເນາະ ເອົາໃສ່ລະຄົນ ຕອນກອກໆໆ ເພິ່ນເອົາກ່ອນ ເອົາໄວ້ ເຮົາໄດ້ແລ້ວ ເຮົາຍ້ອນເອົາ ໂອ້ຍ ເຮົາເຫັນກ້ອງກັນ ນະ ບັ້ງລາມເຮົາກໍແລ້ວລະ ບັ້ງໜຶ່ງ ແມ່ນແຕ່ບັ້ງດຽວກໍເລີຍນີ້ ບໍ່ ມີເລີຍ ມັນຟົດບໍ່? ເອີ ທຳນ້ຳທຳໄປເລີຍເດ້ນະທຸກຄົນ ເຮົາກໍໄລ່ຈີ່ໄລ່ໃສ່ ໂຕນີ້ນະ ເຮົາຟັກ ເຮົາຊິລາມເຊີກະບັ້ງໂຕນີ້ນະ ບັ້ງກໍບັກໃຫຍ່ນະ ເຮົາກໍມາເອົາເກີແປ້ງໂນ່ ໄປເຊີອັນລາມເຮົານະ ຫອມໃຫ້ມັນແລ້ວເລີຍ ທາພໍດີ ທາພໍດີ ຕົກແລ້ວເດ້ໂຕນີ້ ພຸດມາແລ້ວ ໂອ້ ເຕັມເລີຍ ເຕັມລະ ມາກະເຕະມາຈົກເຊີນີ້ນະ ໂອ້ຍ ຢ່າໄປສະຫຼັກແມ່ ສະຫຼັກເປັນເພິ່ນເປັນເຂົ້າ ບໍ່ແລະ ອັນນີ້ນະ. ເລ່ນກັນສອງບັ້ງນີ້ເນາະ ໂກະ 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 ໂລດ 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 ແລ້ວ ຖືວ່າເຮົາກະມາລາມຈັກໜ້ອຍ ໄຟຈະລຸກ ແລ້ວກໍມັນ ໝໍ້ມັນກໍເລີຍຟົດກະບັງມັນຫັ້ນນະ. ກຳລັງໃຊ້ໜູໂຕນີ້ນະ ມາຍ່າງ ມາປີ້ງ ເພາະວ່າເຮົາເຮັດອາຫານແຫ້ງເປັນກິນມື້ອື່ນ ເພາະວ່າອາຫານທີ່ເຮົາຫາມາໄດ້ກໍ ເຮົາກໍບໍ່ແນ່ນອນນະ ເພາະວ່າດຽວນີ້ກໍກຳລັງມືດຝົນມາ ເຮົາຊິປີ້ງເວັນ. ເອົາ ໂຕນີ້ປີ້ງມາດາກ ທາງມັນເນາະ ຂຶ້ນໂດດຕົງນີ້ນະ ທາງມັນເນາະ. ພີ່ນ້ອງ ເລີ່ມຟົດແລ້ວບາດນີ້ ກະບັງທີ່ເຮົາໄດ້ຂາງ ເພາະນັ້ນໄຟມັນແຫ້ງ ທຸກຄົນ. ຕອນນີ້ກໍນະ ເຮົາກໍຈະປີ້ງບາດນີ້ນະ ທາເກືອແລ້ວກໍເອົາໄປປີ້ງໃສ່ໄຟ ຂາງໃສ່ໄຟ. ໝໍ້ກຳລັງຈະຟົດພີ່ນ້ອງ ມັນຈະຟົດອອກມາແຕ່ປາຍມັນນີ້ແຫຼະພີ່ນ້ອງ ເພາະວ່າມັນຮ້ອນ ມັນຮ້ອນທາງເໜີເຮົາໄປຈັ່ງ ຮ້ອນທາງນອກນະ ເວົ້າຜິດລະ ຮ້ອນທາງນອກໄປຈັ່ງຮອດທາງເໜີເດ້ ທາງເໜີມັນຈະໄດ້ຟົດຊ້ຳ. ໃຫ້ປົບນີ້ຊິເນາະ ຫັ້ນເດ້. ພໍແລ້ວບໍ່? ແລະລົງອີກນະ ໂອ້ຍ ສູງເນາະ ໄດ້ແຕ່ຫຍັບລົງເຮີ້ຍ ຄ່ອຍໆອ່ອນ. ໄມ້ໂຕນີ້ເຮົາຊິກ່າຍປີ້ງໜູເທື່ອນີ້ ແມ່ນບໍ່? ກ່າຍເທື່ອນີ້ ເພື່ອມັນແຫ້ງ ເຮົາກໍດັງໄຟຂຶ້ນລຸກໆ. ເຮົາໃຊ້ເວລາສັ້ນນະ ບໍ່ໄດ້ສານຂ້າ. ເຮົາຫາທີ່ຢູ່ ເອົາເລີຍ ໄດ້ປະ? ຕາ ຄືມີໂຕນີ້ ໄຟແຫ້ງ ເກັບມາໂຕນີ້ນະ. ໄຟນະ ຕົ້ມຢູ່ຫັ້ນກໍໄດ້ນະ. ເຮັດເດີ ໄມ່ງອດ ມັນຮ້ອນໄຟ. ໄປສູ່ສຸຄະຕິເທີດ ໄດ້ຈອງເວນຈອງກຳກັນອີກເລີຍ. ເລີ່ມຟົດແລ້ວພີ່ນ້ອງ. ໂອ້ ດອນເຮົາພັກຢູ່ ພັກຊົ່ວຄາວ. ໂອ້ ມີແຕ່ຖ້ຳຕາເຫວທັງໝົດພີ່ນ້ອງເອີຍ. ເພາະວ່າເຮົາມາມັນພໍແລ້ວ ຍັງຟົດຢູ່ບໍ່ ໃຫ້ໄປນະ. ບັງໄມ້ໝົດລະ ຕົວນີ້ເດີ ນ້ຳຕົ້ມນີ້ ເອົາອອກມາອີກ ເອົາເລີຍບໍ່? ມັນໂຕໄປກັບປະມັນຮ້ອນເດ້. ໂອ້ ນີ້ໆ ດຽວລະໄປ. ໂອ້ ໂຢໆໆໆ ໄປເລີຍ. ໃຫຍ່ມາ ຈະກິນແນວນີ້ນະພີ່ນ້ອງ ກະແຕເຊື້ອສະໝຸນໄພ. ດົມດູຫອມບໍ່? ກິ່ນສົ້ມໆຫອມໆ ສົ້ມໆຫອມໆ ຍັງຮ້ອນຢູ່. ຍັງເປັນອ້າຍຢູ່ ຍັງຫັກປົງ. ອ່ະ ບັດນີ້ຊິໄດ້ທອດລະ. ໂອ້ ຕີນຊີ້ສະຫຼັງ ໝົດແລ້ວເດ ຍັງໄດ້ຄືວ່າຫຼາຍປານນັ້ນເຮີ້ຍ. ມັນທັນໄດ້ຕົກ ງ່າຍນະ ມັນຈະລຳບາກເນາະ ມັນຕິດ ມັນກະບັງອ່ອນ ມັນລະຕິດ. ໂອ້ ກໍຕ້ອງມີແຕ່ຕອນ ກະບັງຊອດ ມາບອກນະ ກໍຄືເຫັດນີ້ເນາະ ຄືເຫັດ ແມ່ນຍຳໜັງມີໄດ້ຊະບໍ່ເຮີ້ຍ ຊ້ຳເຫັດໃນຕາ. ບັງເຂົ້າຫຼາມ ມັນອອກເດ້ ພໍແລ້ວແນັດ ພໍແລ້ວເຮີ້ຍ. ເອົາດຳມັນນະ ເອົາໂບກຕັກ ເທາະມັນນີ້ ເທາະນະ ເທາະໃສ່ກັນ ມຶງນຳ. ໂອ້ຍ ເອົາໄມ້ຄືໂຄດ ກໍຊິໄດ້ກິນກັບປ້ານີ້ ຍັງຢູ່ຕອນໜຶ່ງນະ. ຄືຜູ້ກັບຊິນະ ຕົວນີ້ນະ ຕົວນີ້ນະ ເອົາເຂົ້າໄດ້ ເອົາເຂົ້າໄດ້ ເຮົາໄດ້ຍ້າຍບໍ່ກິນເຂົ້າ ມັນແດດ ລົມຕົວ 11 ແລ້ວ ແກ້ວເທາະເຮີ້ຍ ມັນຫຼູຫຼາເດ້. ຄັກໆໆໆ ແຊບບໍ່? ຕິດ ໆ ເຂົ້າກ່ອນນະ ເອົາມາ ມາ ໄດ້ຫຼາຍຄຳແລ້ວນະ. ຕອນເທງພີ່ນ້ອງ ມາເດີ ແຊບໆນຳກັນ. ນ້ຳມັນ ໂອ້ຍ ເທງກໍບໍ່ໄດ້ເທງແລ້ວ ດຽວນີ້ 2 ໂມງແລ້ວບັດນີ້ເນາະ. ມັນເທງຕິ 2 ໂມງ 3 ໂມງແລ້ວ. ທຸກຄົນ ຖືວ່າເຮົາກິນເຂົ້າກໍອີ່ມໄປສອງສາມຄົນລະ ຕອນນີ້ກໍຍັງເຫຼືອສາມຄົນ. ທຸກຄົນ ຄືວ່າເຮົາກໍໄດ້ກິນເຂົ້າອີ່ມແລ້ວລຽບຮ້ອຍລະ ທີມງານຂອງເຮົາກໍແຍກຍ້າຍກັນໄປພັກຜ່ອນ ແລ້ວກໍຕອນແລງແທ້ເຮົາກໍຈະວ່າ ສຳລັບຄລິບນີ້ຂ້ອຍກໍຝາກຄລິບສ່ຳນີ້ເນາະ ມີຄລິບໜ້ານະພໍ້ກັນໃໝ່ເດີ. ໂຊກດີເດີທຸກຄົນເດີ.